ບັນຍາກາດຝົນຕົກພີ່ນ້ອງເອີຍເນາະ. ປາໂຕ ກະຍັງຢູ່ໝ່ອງພັກໝ່ອງເຊົາຂອງທາງນ້ອງນາງເພິ່ນຢູ່ເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັນຄືເກົ່າຕອນແລງໆເນາະ. ທາງນ້ອງເພິ່ນກະກຳລັງເປົ່າຟືນເປົ່າໄຟ. ໂອ້ຍ ມັນເລີ່ມຄ່ຳແລ້ວກະຍຸງເລີ່ມຊິມາແລ້ວບາດນີ້ເນາະ. ໂທ້ ລຸກບໍ່? ມັນຊຸ່ມບໍ່? ຝົນຕົກ ຝົນຕົກໃສ່ກີ້ນີ້ເດ້. ເອີ ຝົນຕົກມັນຊຸ່ມບາດນີ້ເນາະ. ແມ່ນ ຝົນຕົກມັນເລີຍໝົດ ບາດນີ້ເນາະ. ແມ່ນ ຝົນຕົກມັນເລີຍໝົດ. ເອີ ໂດຍ ກະໄຟກະມີກະໄຟຂີດປຶດໃສ່ນີ້ກະວຶ້ນໆດອກເນາະ. ມັນຄືປຽກ ມັນກະຕິດຍາກແດ່ເນາະ. ແມ່ນ ມາຂ້າງມື້ນີ້ກະມີອັນນັ້ນຊ້ຳເນາະ. ອັນອີ່ຫຍັງເກາະນີ້ ກໍລະໄມ້ ແລ້ວກະມີນ້ຳ ໜອງນ້ຳເນາະ. ເພາະວ່າຂ້າງອັນດິນທີ່ວ່າອັນປຸກຢູ່ນີ້ ບໍ່ແສນຖາມທາງອັນເອື້ອຍວຽງເພິ່ນນະ ຄືຈັ່ງວ່າເປັນດິນອີ່ຫຍັງເກາະ ດິນຜີປ່າຊ້າບໍ່? ແມ່ນ. ເອີ ເຂົ້າໄປໃນນັ້ນ ສະໄໝຢູ່ຫັ້ນເນາະ. ເອົາ ສະບາຍດີອີກຮອບໜຶ່ງເດີ ທາງ ສະບາຍດີ ນ້ອງນາງເນາະ. ເອີ ກຳລັງເປົ່າຟືນເປົ່າໄຟເນາະ. ແມ່ນ ເປົ່າໄຟ ມັນຍຸງເດ້ນະ ຂະໜາດມັນມອດໜ້ອຍດຽວໜຶ່ງ ຍຸງຍັງກິນລູກນະ. ມັນຝົນຕົກໃສ່ກີ້ນີ້ເດ້ ມັນເລີຍ ຟືນໄຟເຮົາຊິຢູ່ຈັ່ງໃດລະບາດນີ້ເນາະ. ແມ່ນ ຄັນຊິເອົາເຂົ້າດັງຢູ່ພາຍຕັງ ພັດຢ້ານມັນລວບ. ໃກ້ຫຼາຍກໍບໍ່ໄດ້ເດ້ເນາະ. ແມ່ນ ຂະໜາດນີ້ຍັງຢ້ານມັນລວບຫັ້ນນະ. ຄືວ່າຝົນຕົກມື້ກີ້ນີ້ບໍ່ ບໍ່ໄດ້ຮົ່ວບໍ່? ບໍ່ ມັນຕົກບໍ່ແຮງເທື່ອເດ້. ເອີ ເບິ່ງຫາ ມັນກໍຊິເປັນນ້ຳແລະໂອ່ງ ເປັນນ້ຳຂັງໄວ້ເລີຍເດ້ເນາະ. ແມ່ນ ນ້ຳຂັງນ້ຳໂອ່ງ. ພຸ້ນນະ ເພິ່ນພາລູກໆ ເພິ່ນກໍພາກັນນັ່ງໃສ່ໃຫຍ່ໆເລີຍພີ່ນ້ອງເອີຍເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ແບບນີ້ແຫຼະ ຝົນຕົກແຮງກໍລຸກມາຖອກມາງ່ຽງແບບນີ້ແຫຼະ. ເຮັດທີ່ເຮົາມີມຸ້ງເນາະ. ແມ່ນ. ນອນໄດ້ເດ້ນີ້ເນາະ. ຕາຍ ແຮງເປັນແທ້ນີ້ພີ່ນ້ອງເອີຍ. ນອນ ຢາກະຍຸງ ພານນີ້ແຫຼະ. ແມ່ນ ຢາກະຍຸງຫັ້ນແຫຼະ ເຂົາວ່ານັ້ນກະ ຈູດຢາກະຍຸງ ທັງມົດງາມແລະ ຄ່ຳມານີ້ມົດງາມກຳລັງຫຼັ່ງມາອີກແລ້ວນີ້. ກາງເວັນມາມັນນັ້ນເພີກ. ເອີ ກາງເວັນຊິຫວັນເຮົາ ມັນອາກາດຮ້ອນແດ່ເນາະ. ແມ່ນ. ມັນແດດມັນຫຍັງແລ້ວກະນັ້ນຢູ່ພີ່ນ້ອງເອີຍ. ນີ້ພາກັນສຸມຟືນສຸມໄຟຢູ່ນີ້ແຫຼະພີ່ນ້ອງເອີຍ. ແມ່ນ. ໜໍ່ໄມ້ກໍຍັງ ໜໍ່ໄມ້ຕົວອັນໃດຍາວໆກໍຫັກມາເຜົາໂລດ ເຮັດໜໍ່ໄມ້ເຜົາໂລດເນາະ. ແມ່ນ. ເອີ ໂທ້ເນາະ ພີ່ນ້ອງເອີຍ ເລື່ອງລາວຂອງທາງນ້ອງເພິ່ນກະຄື FC ກະຄືຊິຮູ້ຫັ້ນແຫຼະເນາະ ເພາະວ່າກະໄດ້ເວົ້າໄດ້ຟັງ ໄດ້ອະທິບາຍ ຫຼືວ່າບອກພີ່ບອກນ້ອງຮັບຮູ້ນຳກັນເບິດແລ້ວເນາະ. ເລື່ອງລາວທີ່ໄປທີ່ມາ ກະຄືມາຊົນມາເຊົາ ມາພັກວ່າຊັ້ນຊະເນາະ ຢູ່ນີ້ກ່ອນ. ແມ່ນ. ແລ້ວໃຫ້ຊາມເຮົາຄິດອອກໄດ້ເນາະ. ແມ່ນ ທາງເຖິງຊາມເຮົາມີທາງໄປ ຄິດເຂົ້າຄິດອອກໄດ້ ແຕ່ຕອນນີ້ເຮົາຍັງຄິດບໍ່ໄດ້ ເຮົາກໍຊິອາໄສຢູ່ນີ້ກ່ອນ. ໂດຍ ຄືຄຸມຢູ່ຄຸມກິນ ເຂົ້ານ້ຳຈ້ຳປາກະ ຄືເວົ້າແຫຼະ ຄຳວ່າອາໄສກະຕ້ອງໄດ້ເພິ່ງທາງເພິ່ນເບິດ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຄືເງິນຄຳກຳແກ້ວຕອນນີ້ໄດ້ສະ ແບບວ່າມາ ຜົວໄດ້ອອກມານີ້ ເງິນຕິດໂຕມານີ້ມີເທົ່າໃດ? ດຽວນີ້ນະບໍ່ມີເງິນພໍກີບເລີຍ ດຽວນີ້ນະ. ມື້ມາແຕ່ມີຍັງວ່າ ຂໍຖົງຂໍໄຖ່ມີເງິນຢູ່ 400,000 ໂອ້ 400,000 ກີບ ຄ່າລົດຄ່ານັ້ນຄ່ານີ້ມາກໍພໍດີເບິດ ມາຜັດກະຕົ້ມຂະໜົມລູກຢາກ. ໂອ້ ກະຊັ້ນກໍບໍ່ປະໃຫ້ລູກເປັນສະພາບນີ້ ລູກໄຂ້ກໍບໍ່ມີເງິນຊື້ຢາໃຫ້ກິນ ແບບນີ້ແຫຼະ. ຜູ້ໃດເປັນໄຂ້ເບິດສອງ ນີ້ ໄຂ້ບັກນີ້ຫາເຊົາແດ່ແລ້ວ ກິນຢາປາລາທີ່ແມ່ອັນຕິດຢູ່ໃນຖົງໜັງດີນະອ້າຍເອີຍ. ຢາກນອນ ຢາກນອນກໍໄປນອນຢູ່ເທິງໄປ ນອນກໍນອນ ກໍໄປນອນຢູ່ເທິງໄປ ຢ່ານອນປິ່ນ ຍຸງ ລະວັງຍຸງແຫຼະ ຍຸງເນາະນີ້. ແມ່ນແຫຼະ ນັ່ງຄົວນັ່ງອັນນັ້ນເອົາ ເຖິງຊາມຍຸງມັນເພີກມັນອັນນີ້ ເພາະມັນຖືກອາຍໄຟທີ່ມັນກໍໄປແລ້ວແຕ່ເກົ່າ. ແມ່ນ. ຖືກໄຟຖືກຫຍັງ ຄືນມາກໍແບບນີ້ແຫຼະ ຄົນເຂົາແນມເຂົ້າມາກໍເຂົາຊິວ່າແສງຫຍັງລະຢູ່ນີ້ ໄດ້ກໍວ່າດອກ ວ້າຍ ບໍ່ຊັ້ນກໍນີ້ຕິ. ແມ່ນ. ລຸກບາບໆຢູ່ບໍ່ໄດ້ເນາະ. ແມ່ນ. ເອີ ໂອ້ ປໍ ລຸກຄັກອີ່ຫຼີບາດນີ້ພີ່ນ້ອງເອີຍເນາະ. ແສງລຸກວາບວາບ ອັນໄມ້ໄຜ່ກໍຈະຊິເບິດເປັນເທົ່າໃດແຫຼະ ຕະກີ້ກໍໄມ້ໄຜ່ກອງເຕັມ. ແຈນີ້ກໍເປັນແຈອັນເປັນດິນຜີປ່າຊ້າພີ່ນ້ອງເອີຍເນາະ. ແມ່ນ. ແຈນີ້ ອັນໝ່ອງສວນເຊົານີ້ກໍຢູ່ຂອບເຂດໃກ້ກັບອັນບ້ານ ເອື້ອຍວຽງນີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ຢູ່ໄກກັນປານໃດດອກ ແຕ່ວ່າ ແມ່ນ ເຮົາກໍຄືທາງອັນນ້ອງເພິ່ນເວົ້າແຫຼະເນາະ ເຮົາກໍບໍ່ຢາກລົບກວນເພິ່ນຫຼາຍ ແລ້ວກໍເລີຍ ອັນ ບັດນີ້ແຫຼະ ຜ້າຕຸ້ມຜ້າຕັງ ຕຽງເຕີງນຳໝູ່ນີ້ໄດ້ຊະ ຂອງເພິ່ນເບິດ ມັນຫາບໍ່ຖອກບໍ່ທັນເລີຍເດ້ ຂອງເພິ່ນ ມີແລ້ວກໍຢືມເພິ່ນ ຂໍເພິ່ນມາໃຊ້ ເຖິງຊ້ຳມັນໄດ້ທາງໄປທາງມາ ວ່າຂໍແດ່ ເຮັດແນວໃດຊະ ຊິໃຫ້ເຮັດໃຫ້ຫາກໍບໍ່ຈັກ ແກ້ໄຂໄປກ່ອນເນາະ ແມ່ນ ຂໍໃຫ້ແກ້ໄຂ ແກ້ໄຂໄປກ່ອນພີ່ນ້ອງເອີຍເນາະ ໝົດກະປັດລົງນັ້ນແຫຼະ ກິນເຫັດເຫ່ຍຊະ ແມ່ນນະ ຄືຈັ່ງວ່າແຫຼະພີ່ນ້ອງເນາະ ເລື່ອງລູກເລື່ອງຜົວກະມັນເປັນໄປໄດ້ແລ້ວຊະ ເຮົາກະໄດ້ຕັດສິນໃຈທີ່ວ່າອອກມາ ເຮົາກະ ທີ່ຈິງເຮົາກະບໍ່ໄດ້ຢາກມາດອກເນາະ ແມ່ນ ບໍ່ມີດອກໃຜຊິຢາກປະ ຂ້ອຍກໍບໍ່ຢາກປະ ທັງທີ່ວ່າ ຖາມວ່າຂ້ອຍຍັງຫ່ວງໃຍບໍ່ ຂ້ອຍຫ່ວງສຸດແຕ່ຫ່ວງ ແຕ່ວ່າມັນບັງຄັບບໍ່ໄດ້ ມັນຝືນບໍ່ໄດ້ ແຕ່ວ່າຕອນນີ້ກະຍັງຄິດຮອດຄິດເຖິງເພິ່ນຢູ່ບໍ່ ຫຼືວ່າແນວໃດ? ກໍຄິດ ກໍຄິດບ່ອນໃດ ຄິດບ່ອນຄຳຖາມຂອງລູກຫັ້ນແຫຼະ ຄືເວົ້າຫັ້ນແຫຼະ ລູກຖາມທຸກຄ່ຳ ທຸກແລງ ທຸກເຊົ້າ ຊິຖາມຫາພໍ່ ເພາະວ່າເພິ່ນກະຄືລູກເຕົ້ານີ້ ເພິ່ນບໍ່ໄດ້ຮູ້ຫຍັງນຳເຮົາເດ້ເນາະ ແມ່ນ ກໍເລີຍຕົວະລູກໄປແບບຊິບອກຫັ້ນແຫຼະ ຕົວະລູກວ່າພໍ່ໄປຫາເງິນຫາຄຳ ພໍ່ຍັງຢູ່ນຳເຮົາຄືເກົ່າ ແຕ່ຕ່າງວ່າພໍ່ໄປຫາເງິນເທົ່ານັ້ນແຫຼະ ໂອ້ ເພິ່ນຖາມວ່າ ອີ່ພໍ່ໄປໃສ ໄປໃສເນາະ ຢູ່ໃສເນາະ ແລ້ວກໍຄ່ຳແລງມາບັດພ້ອມໜ້າພ້ອມຕາກັນ ຢູ່ນຳກັນເນາະ ເຄີຍຢູ່ນຳກັນເດ້ ຄ່ຳມານະ ເຫັນໜ້າພໍ່ນະ ເຫັນໜ້າແມ່ ເຄີຍອາບນ້ຳອາບໃນນຳພໍ່ ແລ້ວຖາມ ຜົມເພິ່ນກໍຍາວຊ່ຳເນາະ ເພິ່ນບໍ່ໃຫ້ຕັດໃດ ບໍ່ ເພິ່ນຢາກໄດ້ຜົມຍາວວ່າຊັ້ນບໍ່? ແມ່ນ ເພິ່ນມັກມັດມັກເປຍໃດ ຜົມເພິ່ນ ສະເຫຼີມພົນ ພີ່ນ້ອງເນາະ ນ້ອງສະເຫຼີມພົນກັບນ້ອງ ແມ່ນ ຫຍັງກໍ ນ້ອງນ້ຳເພັດ ນ້ອງນ້ຳເພັດເນາະ ນ້ອງສະເຫຼີມພົນກັບນ້ອງນ້ຳເພັດ ພີ່ນ້ອງເອີຍ ມີລູກຢູ່ສອງຄົນ ແຕ່ວ່າເລື່ອງກັບລູກກັບຜົວນີ້ ປະຢ່າກັນຄັກແລ້ວບໍ່ ຫຼືວ່າແຄ່ເພິ່ນໄລ່ອອກມາແລ້ວຍັງບໍ່ໄດ້ຈີກໃບຢ່າຮ້າງນັ້ນນີ້ບໍ່ ຫຼືວ່າແນວໃດ? ແລ້ວເບິດແລ້ວ ຕ່າງແຕ່ວ່າ ເຄຍແລ້ວ ມັນບໍ່ມີໃບຢ່າຮ້າງແຕ່ຊື່ ເຮົາຜູກແຂນນ້ອຍ ເຮົາອັນນີ້ແຕ່ຊື່ຫັ້ນນາ ມີແຕ່ເຖົ້າແກ່ໃນໂຮມຮັບຮູ້ ຄືເຮົາໄປເຮົາມານີ້ ເຖົ້າແກ່ໃນໂຮມຮັບຮູ້ເບິດແລ້ວ ຄືກັບລູກກັບຜົວນີ້ ແບບວ່າຢູ່ນຳກັນມານີ້ ຍັງບໍ່ໄດ້ແຕ່ງງານ ຍັງບໍ່ໄດ້ແຕ່ງງານບໍ່? ແມ່ນ ມີແຕ່ຝາກຊູ້ໄວ້ ໂອ້ ເປັນເຂີຍຊູ້ ຍັງບໍ່ໄດ້ແບບວ່າ ແບບອີ່ຫຍັງກໍເພິ່ນເອີ້ນນະ ຈົດທະບຽນສົມລົດ ຈົດທະບຽນອີ່ຫຍັງ ແມ່ນ ແບບວ່າໃຫ້ມັນແບບຖືກຕ້ອງ ແບບວ່າ ແມ່ນ ຕາມ ໃຫ້ມັນຖືກຕ້ອງຕາມອັນນັ້ນ ຮີດຄອງ ເຮົາບັດເຮັດຕາມເຮົາຫາມີຫັ້ນນະ ເຮັດເອົາຜູກແຂນນ້ອຍກ່ອນ ຝາກຊູ້ກ່ອນ ມີມື້ມີຈັ່ງແຕ່ງ ຄັນວ່າແລ້ວນະ ບັດນີ້ກໍເລີຍຍັງບໍ່ທັນໄດ້ມີໃບຫຍັງເນາະ ແມ່ນ ມີແຕ່ເຖົ້າແກ່ໃນໂຮມຮັບຮູ້ ທັງສອງຝ່າຍຊື່ ເຖົ້າແກ່ໃນໂຮມເພິ່ນຮັບຮູ້ ແລ້ວກະ ແມ່ນ ເຮົາກໍຢູ່ນຳກັນ ໃຊ້ຊີວິດນຳກັນມາເນາະ ພໍວ່າມີບັນຫາໄປຊີ້ກະ ເຖົ້າແກ່ຮັບຮູ້ ເພິ່ນຮັບຮູ້ຄືເກົ່າ ກໍບອກເພິ່ນຄືເກົ່າ ກໍແບບວ່າເຮົາແຈ້ງເຮົາບອກເຖົ້າແກ່ໃນໂຮມ ເພິ່ນກໍປ່ອຍຕາມຕັດສິນໃຈຂອງເຮົາຫັ້ນແຫຼະ ເພິ່ນກໍເປັນໃຫ້ໄດ້ ຕອນເອົາຕອນຢ່າ ເພິ່ນກໍເປັນໃຫ້ໄດ້ຫັ້ນນະ ເຮັດຈັ່ງໃດຊະ ມັນໄປກັນບໍ່ໄດ້ ແລ້ວກະເຮົາກໍເລືອກທີ່ຈະອອກມາ ເຮົາກໍເນາະ ເພາະວ່າເພິ່ນກໍ ເພິ່ນໄລ່ເຮົາວ່າຊັ້ນຊະເນາະ ແມ່ນ ເພິ່ນກໍຕ້ອງການ ເຮົາບໍ່ໄດ້ແບບວ່າ ໃນເມື່ອເພິ່ນບໍ່ຕ້ອງການ ເພາະວ່າເພິ່ນວ່າ ເຮົານີ້ເປັນພາລະນຳເພິ່ນເນາະ ແລ້ວເພິ່ນກໍຢູ່ໄປ ກໍຖ້າເຮົາຢູ່ໄປມັນກໍບໍ່ຄັກແມ່ນບໍ່ລະເນາະ ຜົວເມຍແມ່ນບໍ່ລະເນາະ ແມ່ນ ເຮົາເປັນເມຍ ເຮົາກໍຄືວ່າບໍ່ມ່ວນໃນຈິດໃນໃຈ ແມ່ນ ຖ້າວ່າເພິ່ນ ທຸກສິ່ງທຸກຢ່າງມີຫຍັງກໍປຶກສາກັນ ເຮັດຫຍັງເຮັດຫຍັງກໍປຶກສາກັນ ມັນກໍພ້ອມຜົວພ້ອມເມຍ ມັນກໍ ແມ່ນ ມັນກໍຊິໄດ້ໄປໜ້າ ອັນນີ້ແບບຜົວໄປທາງໜຶ່ງ ເມຍໄປທາງໜຶ່ງ ເມຍເວົ້າ ຜົວບໍ່ເວົ້າ ເມຍປິ່ນໜ້າໃສ່ ຜົວປິ່ນຫຼັງ ກິນເຂົ້າຄົນລະເທື່ອ ກິນນ້ຳຄົນລະພາ ບັດນີ້ທາງລູກເຕົ້າກໍຊິໄດ້ອະໝໍະອະແມະຢູ່ ຄືເດັກນ້ອຍເພິ່ນບໍ່ຈັກຫຍັງເດ້ເນາະ ຢູ່ໃສຢູ່ໃສເພິ່ນກໍຢູ່ເດ້ເນາະ ແມ່ນ ມີແຕ່ຢູ່ໄປນີ້ແຫຼະ ແມ່ພາກິນຫຍັງກໍກິນ ແມ່ພາອົດກໍອົດແຫຼະ ເດັກນ້ອຍມັນບໍ່ຈັກຫຍັງເນາະ ຢູ່ແບບໃດກໍຢູ່ເນາະ ເພິ່ນກໍ ແມ່ນ ໂອ້ ແມ່ພາຢູ່ແບບໃດກໍຢູ່ແຫຼະ ໄກບໍ່ເຮົາມາ ທີ່ວ່າເຈົ້າມາແຕ່ໝ່ອງເຮັດງານນີ້ ກໍໄກເຕີບເດ້ ນັ່ງລົດມາໃນຊີວິດນີ້ ລົດໂດຍສານ ນັ່ງລົດໂດຍສານມາບໍ່? ໂອ້ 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 ນັ່ງດີໆ ຫຳ ນັ່ງດີໆດູ ອາກາດກໍພໍດີ ໝາຍຄວາມວ່າຍາມໜາວໆນີ້ພໍດີອຸ່ນເດ້ຊ່ຳນີ້ເນາະ ແມ່ນ ຍາມຮ້ອນນີ້ຕິ ມັນອັນຮ້ອນຄັກ ໃຜວ່າຍາມໜາວນີ້ ຊ່ຳຢູ່ຕະລຶງ ໂອ້ໂທ້ ເພາະວ່າມັນກໍພາຍເດ້ ຍຸງມັນກໍພາຍຢູ່ເນາະ ແມ່ນ ມັນກໍພາຍ ມັນກໍເພີກ ເຮົາດັງໄຟ ນັ້ນແຫຼະພີ່ນ້ອງເອີຍ ໂອ້ ອ້ ໂຕ ມາໃກ້ໄຟ ໄຟຢູ່ນີ້ບາດນີ້. ຝົນກໍຕົກ ຝົນລິນຊີ້ ຄັນມັນຕົກມາແຮງນີ້ ໂອ້ຍ ຢູ່ຈັ່ງໃດເດ້ເນາະ. ແມ່ນ ມອດເບິດ. ຂະໜາດຝົນຕົກລິນຍັງມອດ. ໄຟມັນບໍ່ແມ່ນໄມ້ໃຫຍ່ ມັນເປັນໄມ້ອັນນີ້ຊື່ໆ ກໍໄມ້ຊື່ໆ ເນາະ. ຄືບໍ່ມີຫຍັງເລີຍແຫຼະພີ່ນ້ອງ ຄືແບບມີແຕ່ເສື້ອຜ້າຄາຄີງກັບ ແມ່ນ ເສື້ອຜ້າລູກເຕົ້າເດັກນ້ອຍ ແລ້ວກໍມາຊົນມາເຊົາຢູ່ນີ້ນະພີ່ນ້ອງເອີຍ ແມ່ນ ເນາະ. ແລະຄືເງິນຄຳທີ່ວ່າຕິດຖົງມາ ທີ່ໄຖ່ມາກະມີຢູ່ 400,000 ເນາະ. ແມ່ນ. ແບັດແມ່ຊິດັບແລ້ວອ້າຍ. ມີຢູ່ 400,000 ກີບ ແລ້ວກໍ ໂອ້ຍ ຊື້ນັ້ນຊື້ນີ້ແລ້ວກໍເບິດແລ້ວເນາະ. ແມ່ນ. ຂະໜົມຂະໜົມລູກກໍບໍ່ມີ. ເບິ່ງໂທລະສັບແມ່ວຽງນີ້. ເບິ່ງຫຼາຍເດີໂທລະສັບເດີຫຳເດີ ເດັກນ້ອຍເບິ່ງຫຼາຍບໍ່ໄດ້ໄດ໋ໂທລະສັບ. ວ່າຈັ່ງໃດກໍອີ່ຫຼະ ບອກເພິ່ນໄດ້ໄໝເນາະ. ນ້ອງນ້ຳເພັດເພິ່ນວ່າກາງຄ່ຳກາງຄືນມາກໍລຸກນັ່ງບໍ່ ເພິ່ນເວົ້ານະ. ແມ່ນ ນັ່ງໄປນັ້ນແຫຼະ. ເດິກມາແລ້ວກໍໄຟມອດ. ນັ່ງກໍນັ່ງ ໄຟເນາະ. ແມ່ນ ລຸກມາເປັນໝູ່ໄຟ. ໄຟມອດກໍລຸກນຳມັນ ໄຟລຸກແລ້ວກໍນອນ. ຄັນເວົ້າແລ້ວກໍເອົາໄຟເປັນໝູ່. ຜ້າຫົ່ມຜ້າແພກໍບໍ່ໄດ້ນັ້ນບໍ່ ຜ້າຫົ່ມເລີຍ. ເດ້ ຜ້າຫົ່ມມັນນີ້ບໍ່ ແມ່ນ ຍາມມີກະຕຸ້ມຫົ່ມອັນນີ້ກໍໄດ້. ອາກາດມັນກໍບໍ່ໄດ້ນັ້ນປານໃດເນາະ. ແມ່ນ ອາກາດມັນກໍບໍ່ໄດ້ໜາວ ບໍ່ໄດ້ຮ້ອນ. ຢາກັນຍຸງຫຍັງໄດ້ ຈູດຢາກັນຍຸງໄປນຳເນາະ. ແມ່ນ ເພາະມັນພາຍແດ່ພີ່ນ້ອງເອີຍ ສຳຄັນອີ່ຫຼີກະ ມີແຕ່ເນັ້ນໜັກ ທົນໄປຫັ້ນແຫຼະເນາະ. ຢາອຸດຍຸງກະມີແຕ່ອັນສະໝຸນໄພພື້ນປ່າເຮົາແຫຼະ ໃບຫຍ້າຄອກຫຍ້າຄິວ ຫັກຖິ້ມໃສ່ ມັນກໍເພີ້ມ. ເອົາໄວ້ ຄັນວ່າເຮົາຈຸຟືນຈຸໄຟແຫຼະ ມັນກໍໂອເຄຫັ້ນນະ ມັນແບບວ່າ ແມ່ນ ມັນກໍພາຍຢູ່ຍຸງຫັ້ນນະ. ແມ່ນ. ຄັນຍາມນີ້ມັນກໍພາຍຢູ່ພີ່ນ້ອງເອີຍ. ຫາກຄືວ່າໄດ້ຍາມນີ້ມັນຍຸງຫຼາຍຍາມນີ້ ບໍ່ຄືຍາມແລ້ງນີ້ ຍາມແລ້ງກໍທຳມະດາຢູ່. ແມ່ນ ເພາະວ່າຊ່ວງນີ້ເປັນຊ່ວງໜ້າຝົນເດ້. ແມ່ນ. ໜ້າຝົນຍຸງຫຼາຍຢູ່ແລ້ວ. ແຕ່ທາງນ້ອງຄິດຊິເຮັດຈັ່ງໃດບາດນີ້ກັບອັນ ຊິເຮັດແນວໃດບາດນີ້ ພໍຄິດອອກໄດ້ແດ່ບໍ່ວ່າຊິວາງແຜນຊີວິດແນວໃດບາດນີ້? ກໍວາງແຜນຊີວິດນະ ປັດຈຸບັນຄຸມື້ນີ້ນະ. ໂດຍ. ກໍວາງແຜນວ່າຢາກໄປຫາເຮັດວຽກ ດຽວນີ້ນະ. ລູກກໍປັນຫາວ່າລູກຊິເຮັດແນວໃດ ກໍຊິອາໄສເພິ່ນນີ້ແຫຼະ ຊິຂໍເພິ່ງເພິ່ນອີກ. ດຽວນີ້ນະ ຊິເພິ່ງບຸນເພິ່ນ ຜູ້ອັນອາໄສນຳເພິ່ນຄູ່ມື້ນີ້ແຫຼະ ຊິເພິ່ງເພິ່ນນະ ຊິໄປຫາເຮັດວຽກເຮັດງານດຽວນີ້ນະ. ອໍ. ບໍ່ຢາກຢູ່ແບບນີ້ຫັ້ນນະ ຢາກໃຫ້ມັນມີຂຶ້ນແດ່ ຢາກໃຫ້ຫາແບບວ່າເຮົາລົ້ມແລ້ວຊິລົ້ມຢູ່ເລີຍໆ ບໍ່ຢາກລົ້ມຫັ້ນນະ. ເລີຍຢາກດີ້ນລົນ ຢາກເຮັດຢາກຫາໄປເນາະ. ແມ່ນ ຢາກເຮັດຢາກຫາ. ອໍ ຢາກໄປ ກໍລົມກັບເພິ່ນ ເພິ່ນກໍວ່າ ເອີ ສຸດແລ້ວ ຊິເບິ່ງໃຫ້ ຜູ້ນັ້ນກໍ ສຸດແລ້ວແຕ່ໂຕຫັ້ນນະ ຄຳວ່າຄວາມສາມາດວ່າຊິລ້ຽງລູກໄດ້ ຫາເງິນກຸ້ມບໍ່ ທັງຫາວຽກກໍເນາະ ບໍ່ແມ່ນວ່າຊິໄດ້ຢູ່ໄດ້ເຊົານຳເຂົາແມ່ນບໍ່? ເຮົາກໍຕ້ອງມີເງິນເຊົາເຂົາຊື້ປົກກະຕິ ຄັນວ່າກະວ່າກຸ້ມ. ຈິງໆ ຄືເຮົາຕອນນີ້ກໍ ຖ້າວ່າມີວຽກມີງານໄປ ເຮົາກໍໄປເນາະ. ແມ່ນ. ລູກເຕົ້າກໍ ຂໍອາໄສໝູ່ຄູ່ນີ້ແຫຼະ ເພິ່ນເບິ່ງໃຫ້ ເງິນຄຳກໍສົ່ງໃຫ້ເພິ່ນຊື້ເຂົ້າຊື້ນ້ຳສູ່ລູກສູ່ເຕົ້າກິນ. ໂອ້ ຄວາມຄິດດຽວນີ້ຫັ້ນນະ ບໍ່ຢາກນັ່ງຢູ່ ບໍ່ຢາກແບມືໄປວັນໆ. ແຕ່ວ່າຜູ້ຊິຮັບເບິ່ງຮັບແຍງນີ້ແຫຼະເນາະ ມັນກະ ແມ່ນ ຄືເວົ້າແຫຼະເນາະ ມັນກະ ມັນກະຖືວ່າຮັບຍາກ ລາວກະ ຖືວ່າເຕີບໜຶ່ງຢູ່ເດ້ເນາະ. ແມ່ນ. ລາວກະຢາກຍາກ ແຕ່ວ່າ ຄືວ່າເຮົາມີຍາດຕິພີ່ນ້ອງ ຫຼືວ່າມີພໍ່ມີແມ່ ເພິ່ນກະຍັງເອົາໃຫ້ເຮົາໄດ້ເນາະ. ແມ່ນ. ອັນນີ້ບັດຍັງຄາຢູ່ເດ້ພີ່ນ້ອງເອີຍ. ແມ່ນ ຍັງຄາເພິ່ນນີ້ ຄັນວ່າຊິປະໃຫ້ໝູ່ໃຫ້ຄູ່ກະຢ່າງໜຶ່ງ ຢາກປະແດ່ ບໍ່ຢາກປະແດ່ ທາງເພິ່ນກະມີລູກນ້ອຍ ມັນກະມີແນວຄະນິງອີກຢ່າງໜຶ່ງຢູ່ເນາະ. ແມ່ນ. ຄືທາງໝູ່ຄູ່ກະ ຄືທາງ ຄັນຊິວ່າຮັບເນາະ ລູກເຕົ້າເວລາເຈັບເປັນອັນນີ້ມາເນາະ ເຮົາກະ ແມ່ນ ຄືເວົ້າແຫຼະ ມັນກະມີແນວຄິດຫຼາຍຢ່າງຫຼາຍແນວແຫຼະ ແມ່ນ ພີ່ນ້ອງເອີຍເນາະ. ແມ່ນ. ມັນກະບໍ່ຄືຢູ່ນຳແບບວ່າ ນັ້ນນີ້ ແມ່ນບໍ່ລະເນາະ. ຢ້ານວ່າ ແມ່ນ ລູກເຮົາອັນນີ້ມາບັດ ມັນກະຫຼາຍແນວຄິດວ່າຊັ້ນຊະ. ແມ່ນ. ມັນກະເປັນຫຼາຍແນວຄິດຢູ່ໂຕນີ້ເນາະ. ຫຼາຍແນວຄິດ ຫຼາຍປະເດັນ ຫຼາຍບັນຫາຫັ້ນແຫຼະ. ແມ່ນໆ ຄົນເປັນແມ່ຄືເຮົາ ກໍຂະໜາດລູກເປັນສ່ຳນີ້ຍັງພໍແຮງແຫຼະນະ. ລູກເປັນໄຂ້ຫວັດໄຂ້ໄອແບບນີ້ກະ ກາງຄືນມາລູກບໍ່ໄດ້ນອນໄດ້ຢູ່. ບັນຫາແຕ່ວ່າໂຕນີ້ແຫຼະ ເຮົາຊິໄປວຽກໄປງານທາງອື່ນທາງໄກບັດຍາກແຫຼະເນາະ. ແມ່ນ. ກໍຟັງເບິ່ງນີ້ແຫຼະ ຄັນວ່ານັ້ນກໍພາກັນ ກໍຊາມຂຶ້ນອອກ ຄືບໍ່ອອກຊອກບໍ່ເຂົ້າ ກໍພາກັນຊົນເຊົາຢູ່ນີ້ແຫຼະກ່ອນ. ແມ່ນ. ຊົນເຊົານີ້ກໍຮອດຍາມກ່ຽວເຂົ້າກໍໄປນຳ ໃຫ້ລູກໃຫ້ເຕົ້າຢູ່ຄັນໄຮ່ຄັນນາ ແລ້ວກໍມີແຕ່ແບບນັ້ນແຫຼະ ຮັບຈ້າງ ກ່ຽວເຂົ້າໄປນຳເນາະ. ແມ່ນ. ເຮັດຈັ່ງໃດຊະພີ່ນ້ອງ ພໍ ໄດ້ຮັບຈ້າງຮັບມຸງ ໄດ້ຊື້ໄດ້ຢູ່ໄດ້ກິນອັນນີ້ມາຊີ້ນະ. ຄືທີ່ອາໄສກໍຄືເວົ້າແຫຼະ ຄືພື້ນທີ່ແບບຊີ້ກໍເຮົາມາຢູ່ມາເຊົາກໍ ມັນກໍຍັງອີກແບບໜຶ່ງນີ້ ເພາະວ່າມັນ ແມ່ນ ມັນບໍ່ແມ່ນທີ່ທີ່ວ່າເຮົາ ບໍ່ແມ່ນທີ່ຂອງເຮົາ ແລ້ວກໍບໍ່ແມ່ນຄົນ ມັນກໍຍັງບໍ່ຄັກປານໃດພີ່ນ້ອງເນາະ. ກໍຄືວ່າ ເຮົາກໍມາຢູ່ໂດຍທີ່ແບບວ່າຍັງບໍ່ໄດ້ຂໍອະນຸຍາດເຈົ້າຂອງມັນອີກຊ້ຳເນາະ. ແມ່ນ ໜຶ່ງມາກໍຄືວ່າມັນເປັນດິນປ່າຊ້າ ຄືບໍ່ແຊນເວົ້າແຫຼະ ມັນກໍອີກໝວດໜຶ່ງແມ່ນບໍ່ແຫຼະ ແຕ່ມັນເປັນພື້ນທີ່ຕໍ່ກັນຊື່ໆນະ. ແມ່ນ ແຕ່ວ່າມັນຍັງບໍ່ແມ່ນພື້ນທີ່ແບບວ່າອີກບຸກຄົນວ່າຊັ້ນຊະເນາະ. ແມ່ນ ມັນຢູ່ໃກ້ຂອບເຂດກັນວ່າຊັ້ນຊະເນາະ. ແມ່ນ ແຕ່ກໍຍັງຄິດຢ້ານຢູ່ໄດ໋ພີ່ນ້ອງເອີຍເນາະ. ມັນໃກ້ເດ້ ມັນກໍບໍ່ໄດ້ໄກ ວິດປ່ານີ້ໄປໜ້ອຍໜຶ່ງກໍແມ່ນໄດ໋. ເຂົ້າໄປທາງໃນນີ້ກໍເຫັນແລ້ວເລີຍ. ກໍຢ້ານຢູ່ໄດ໋ພີ່ນ້ອງເອີຍເນາະ ຄິດໄປແລ້ວກໍໄດ້ ມີແຕ່ອົດທົນສູ້ໄປແຫຼະນ້ອງເອີຍເນາະ. ເຮົາຈັ່ງໃດຊະ ມັນນັ້ນແຫຼະ ມີກັບທາງເຮົາກໍຍັງນັ້ນບໍ່ໄດ້ພີ່ນ້ອງເອີຍ ມີແຕ່ເວົ້າໃຫ້ກຳລັງໃຈຫັ້ນແຫຼະເນາະ. ເພາະວ່າຄືຕອນນີ້ກະ ເພິ່ນກະຖືວ່າແບບເດືອດຮ້ອນອີ່ຫຼີວ່າຊັ້ນຊະເນາະ. ແມ່ນ ບໍ່ມີທາງອອກອີ່ຫຼີ ໝົດຫົນທາງແລ້ວ ກໍເລີຍມາພັກມາເຊົາ ຂໍທີ່ເພິ່ງສາກ່ອນ ຊາມ ແມ່ນ ຄິດອອກໄດ້ວ່າຊັ້ນຊະ ແມ່ນ ພີ່ນ້ອງເອີຍ. ໂອ້ຍເນາະ ຄືເລື່ອງໝ່ອງຢູ່ໝ່ອງເຊົາກໍຄືວ່າແຫຼະ ຄັນຄືວ່າຝົນມັນຕົກມັນລິນມາແຮງ ເອົາບໍ່ຢູ່ອີ່ຫຼີກໍ ຫ້ວຍ ພໍຊົນກໍຊົນໄປກ່ອນແຫຼະ ທາງນັ້ນກໍເພິ່ນກໍໄດ້ ບໍ່ຊົນເຮືອນເພິ່ນກໍໄດ້ຊົນເຮືອນແຫຼະ ຕູບທີ່ເຈົ້າຂອງສະໃພ້ເພິ່ນຫັ້ນແຫຼະ ຂໍຊົນໄປນຳມື້ນັ້ນແຫຼະ ອາໄສກັນໄປກ່ອນແຫຼະເນາະ. ແມ່ນ ເຮັດຈັ່ງໃດ ຕ້ອງມັນມີຫຼັງກະສອກຫຼັງກະສີ ເພາະມັນຄຶງຝົນແດ່ ອັນນີ້ກໍຢູ່ບໍ່ໄດ້ດອກ ຄັນຝົນແຮງອີ່ຫຼີ ຝົນຄ່ອຍ ເຮົາຈະຄ່ອຍຢູ່ໄດ້. ໂດຍ ຝົນມັນກໍຕົກພໍດີລິນຫັ້ນນະ ມັນກໍໃກ້ເດ້ ຊ່ວງນີ້ຝົນມັນກໍຈະເບິດແລ້ວເນາະ. ແມ່ນ ມັນເດືອນ 9 ເດືອນ 10 ແລ້ວເດ້ ມັນກໍເລີ່ມອັນລິນເລີ່ມເອີ້ນແລ້ວ. ກໍເລີຍວ່າ ຢ່າມັນ ໂທ້ເນາະ ມືດຄ່ຳກາງຄ່ຳກາງຄືນ ມັນກໍມືດຕື້ໆ ພໍໄດ້ຢູ່ນຳແສງໄຟນີ້ແຫຼະເນາະ. ແມ່ນ ມີຟອຍມີຝາຂັງນຳແດ່ພີ່ນ້ອງເອີຍເນາະ. ໂອ້ ແສງໄຟກໍມີແຕ່ຍາມບໍ່ນອນນັ້ນແຫຼະ ໄຟໂທລະສັບນັ້ນແຫຼະ ເຍືອງນຳ ບໍ່ຄັກແຕ່ບໍ່ມີຫຍັງໃຊ້ຫັ້ນນະ ມັນກໍມຸ້ງໝອນເຮົາຫັ້ນແຫຼະພີ່ນ້ອງເອີຍ ພຸ້ນເນາະ. ແມ່ນ ເບິ່ງ ອັນນີ້ມັນຍັງດີ ແຕ່ວ່າມັນ ໝ່ອງຊ່ວງນີ້ມັນໂລ່ງນະ ມັນແສງສ່ອງແສງມາກໍແຈ້ງແດ່ເນາະ. ແມ່ນ ກໍຍັງດີວ່າກາງຄືນມາລາວໄຕ້ໄຟອອກເຮືອນຫຼັງສອງມາໃສ່ ມີແຕ່ເຮົາຖາງບໍລິເວນຂອບເຂດໃກ້ໆນີ້ແຫຼະເນາະ ໃຫ້ມັນແປນ. ແມ່ນ ຢ້ານງູຢ້ານແງວແຫຼະເນາະ ແບບຊີ້ ໂອ້ຍ ຍາກເລີຍພີ່ນ້ອງເອີຍ ລູກກໍຍັງນ້ອຍຊ້ຳເນາະ. ແມ່ນ ລູກເຕົ້າກໍຍັງນ້ອຍຊ້ຳ. ຕັດຕະບິດແຮງຫຍ້າຮົກກວ່ານີ້ ປັບປຸກຕະບິດ ອັນນີ້ມັນກໍຍັງແປນແດ່ ໂຕມັນຕ່ຳ ອັນນີ້ເອົາລົງ ພໍໄດ້ຢູ່ໄດ້ເຊົາມັນກໍນັ້ນແຫຼະເນາະ. ແມ່ນ ໂທ້ ກໍພໍໄດ້ຢູ່ໄດ້ເຊົາກັບລູກ ເພິ່ນແລ້ວກໍລູກເພິ່ນນັ້ນແຫຼະ ມານອນຫຼິ້ນນຳແບບນີ້ແຫຼະ ຜູ້ນ້ອຍນີ້. ໂດຍ ກໍມາຫຼິ້ນນຳ ຫຼິ້ນກໍຫຼິ້ນ ຢູ່ນຳກັນ ຮັກແພງກັນໄປ. ໂດຍ ແມ່ນ ລູກເພິ່ນກໍສ່ຳລູກໂຕ ລູກໂຕກໍສ່ຳລູກເພິ່ນ ຄິດແບບນີ້ແຫຼະ. ໂດຍ ໄປສ່ຳນັ້ນແຫຼະຊະເນາະ ມັນກໍຄ່ຳກໍມືດແຫຼະ ມີແຕ່ວ່າທາງເຮົາກໍຊິບໍ່ລົບກວນທາງນ້ອງເພິ່ນຫຼາຍ ພີ່ນ້ອງເອີຍເນາະ. ເຮົາກໍຖືວ່າມື້ນີ້ກໍຖາມໄຖ່ເພິ່ນເລື່ອງລາວທີ່ໄປທີ່ມາກໍປະມານນີ້ເນາະ. ໂດຍ ແລ້ວແຕ່ທາງພໍ່ແມ່ພີ່ນ້ອງເນາະ ຫຼືວ່າທາງ FC ຜູ້ເພິ່ນເບິ່ງເພິ່ນຊົມເນາະ ຈະພິຈາລະນາແນວໃດພີ່ນ້ອງເອີຍເນາະ ເລື່ອງຢາກຊົດຢາກຊ່ອຍທາງນ້ອງເພິ່ນກະຍິນດີພີ່ນ້ອງເອີຍເນາະ. ຄືຕອນນີ້ເພິ່ນກະຖືວ່າເດືອດຮ້ອນແຮງ ເລື່ອງໝ່ອງພັກໝ່ອງເຊົາ ຫຼືວ່ານີ້ແຫຼະເນາະ ນີ້ແຫຼະຄືເຫັນກັນນີ້ແຫຼະພີ່ນ້ອງ. ໂອ້ຍເນາະ ທາງເຮົາກະມາຖ່າຍທຳ ຫຼືວ່າເປັນກາງໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ອັນໃດທີ່ວ່າພໍຊົດຊ່ອຍກັນໄປໄດ້ກະຊ່ອຍກັນໄປ ແກ້ໄຂກັນໄປເນາະ. ຄົນເຮົາກະຊົດຊ່ອຍກັນໄປຫັ້ນແຫຼະ ຮັກແພງກັນໄປເນາະ. ອັນມີອັນໃດທີ່ວ່າຊົດຊ່ອຍກັນໄດ້ກະພີ່ນ້ອງເອີຍ ເບິ່ງກັນໄປຫັ້ນແຫຼະເນາະ. ເອົາ ມີແຕ່ສ່ຳນັ້ນເດີນ້ອງເດີ. ທາງເຮົາກໍຈະກັບກ່ອນ ມັນຄ່ຳແລ້ວ. ມີແຕ່ຢູ່ດີມີແຮງ ອົດທົນສູ້ເດີເນາະ ສູ້ໆ ສູ້ໆເດີເນາະ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ຢູ່ດີມີແຮງ. ໂດຍ ໂດຍ ກັບປ່າແລ້ວບາດນີ້. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍທາງບ່າວແສນຈະໄດ້ຂໍໂຕໄປກ່ອນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ ຜິດພາດຈັ່ງໃດກໍຂໍໂທດຂໍອະໄພ. ເລື່ອງລາວຂອງທາງນ້ອງນາງເພິ່ນກະຄືເຫັນກັນນັ້ນແຫຼະ ຄືເພິ່ນເລົ່າເວົ້າມາພີ່ນ້ອງເອີຍເນາະ. ດຽວເຮົາຊິຈັກມື້ຊິຖາມໄຖ່ທາງເອື້ອຍວຽງເພິ່ນອີກຮອບໜຶ່ງເນາະ ວ່າທີ່ໄປທີ່ມາແບບໃດ ແລ້ວກະໃຫ້ລາວເລົ່າເລື່ອງລາວສູ່ຟັງວ່າເປັນແນວໃດເນາະ. ເຮົາກະຈະສືບເບິ່ງກ່ອນເນາະ ຫຼືວ່າຖາມໄຖ່ເບິ່ງກ່ອນ ເລື່ອງລາວເປັນແນວໃດພີ່ນ້ອງເອີຍ. ສືບເບິ່ງຄັກໆກ່ອນເນາະ ຖາມໄຖ່ທາງເອື້ອຍວຽງເພິ່ນເພີ່ມເຕີມອີກເທື່ອໜຶ່ງເນາະ. ສຳລັບມື້ນີ້ທາງເຮົາຈະຂໍລ່ຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີ. ຜິດພາດຈັ່ງໃດກະຂໍໂທດຂໍອະໄພ. ສຳລັບມື້ນີ້ເນາະ ຂໍລາໄປກ່ອນແລ້ວ ສະບາຍດີ.